ໃນວັນທີ 11 ມີນາ 2026 ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສະຫະພັນກຳມະບານ ກະຊວງການເງິນ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ກຳມະການປະຈຳພັກກະຊວງ, ປະທານຄະນະກວດກາພັກກະຊວງ, ຮອງລັດຖະມົນຕີກະຊວງການເງິນ, ທ່ານ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ, ທ່ານ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານກະຊວງການເງິນ, ຕາງໜ້າຈາກໜ່ວຍກຳມະບານອ້ອມຂ້າງກະຊວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງຮ່າງບົດສະຫຼຸບຜົນງານ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ເຊິ່ງເນື້ອໃນຮ່າງບົດລາຍງານໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນຢ່າງເປັນຮູບປະທຳຫຼາຍດ້ານ, ເຊິ່ງສະແດງອອກໃນຜົນສຳເລັດບັນດາແຜນງານ, ບັນດາໜ້າວຽກຈຸດສຸມ ບັນລຸໄດ້ຕາມລະດັບຄາດໝາຍທີ່ວາງໄວ້. ກອງປະຊຸມໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງສະຫະພັນກຳມະບານກະຊວງການເງິນ ເປັນສະຫະພັນກຳມະບານຫ້າເປັນເຈົ້າຂອງສະຫະພັນກຳມະບານລາວ, ປະດັບຫຼຽນກາກຳມະບານໃຫ້ຮາກຖານ ແລະ ບຸກຄົນທີ່ມີຜົນງານ. ພ້ອມນັ້ນຍັງໄດ້ຜ່ານຂໍ້ຕົກລົງສະບັບເລກທີ 184/ຄຈປກງ ລົງວັນທີ 17 ກໍລະກົດ 2025 ວ່າດ້ວຍການແຕ່ງຕັ້ງ ແລະ ບົ່ງໂຕຄະນະບໍລິຫານງານສະຫະພັນກຳມະບານກະຊວງການເງິນ ຄະນະປະຈຳພັກຕົກລົງດັ່ງນີ້: ໜຶ່ງ, ສະຫາຍ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງ ເປັນປະທານສະຫະພັນກຳມະບານກະຊວງການເງິນ. ສອງ, ສະຫາຍ ຟອງສະໝຸດ ຄຳວານວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ ເປັນຮອງປະທານ. ສາມ, ສະຫາຍ ຂັນຄຳ ໄຊຍະວົງ ຮັກສາການຫົວໜ້າກົມກວດກາລັດ ເປັນຮອງປະທານ ແລະ ເປັນປະທານກວດກາ. ສີ່, ສະຫາຍ ປະລິນຍາເອກ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງ ເປັນຄະນະ ແລະ ເປັນຮອງປະທານກວດກາ. ຫ້າ, ສະຫາຍ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານ. ຫົກ, ສະຫາຍ ກະລຸນາ ນັນທະວົງດວງສິນ ຮອງຫົວໜ້າກົມແຜນການ. ເຈັດ, ສະຫາຍ ປະລິນຍາເອກ ສີສຸລາດ ລາຊະສີສິນ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ. ແປດ, ສະຫາຍ ສົມບູນ ແກ່ນປະເສີດ ຮອງຫົວໜ້າກົມປະເມີນ ແລະ ຈັດຊື້ຈັດຈ້າງ. ເກົ້າ, ສະຫາຍ ສີໄວ ວິໄລຫານ ຫົວໜ້າພະແນກກົມສ່ວຍສາອາກອນ ເປັນຄະນະ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນວ່າ ອົງການຈັດຕັ້ງມະຫາຊົນ ເປັນອົງປະກອບທີ່ຕິດພັນກັບທຸກຂົງເຂດຂອງກະຊວງການເງິນ, ທັງເປັນປັດໄຈຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດບັນດານະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ ແລະ ລະບຽບການຂອງພັກ ແລະ ລັດ, ລວມທັງວຽກງານວິຊາສະເພາະໃຫ້ມີຜົນສຳເລັດ ແລະ ມີປະສິດທິຜົນ. ຄະນະບໍລິຫານງານຊຸດໃໝ່ ຕ້ອງນຳເອົາມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນໄປຈັດຕັ້ງຜັນຂະຫຍາຍ ແລະ ນຳເອົາມະຕິກອງປະຊຸມຂອງສະຫະພັນກຳມະບານຄັ້ງນີ້ໄປຜັນຂະຫຍາຍລົງສູ່ລວງເລິກ, ຕາງໜ້າໃຫ້ຄະນະພັກ, ຄະນະນຳກະຊວງການເງິນ ມີຄຳເຫັນຕໍ່ບາງວຽກງານຕົ້ນຕໍຂອງສະຫະພັນກຳມະບານກະຊວງການເງິນດັ່ງນີ້: ໜຶ່ງ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກກຳມະບານ ໃຫ້ຮຽນຮູ້, ເຊື່ອມຊຶມ ແລະ ກຳແໜ້ນແນວທາງປ່ຽນແປງໃໝ່ຂອງພັກ ເປັນແບບຢ່າງ, ຄວາມຮູ້ຄວາມສາມາດຂອງພະນັກງານສະມາຊິກກຳມະບານໃຫ້ດີຂຶ້ນ. ສອງ, ເຊີດຊູນ້ຳໃຈຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ມີສະຕິລະວັງຕົວຕໍ່ກົນອຸບາຍປ່ຽນແປງໂດຍສັນຕິຂອງສັດຕູ ທີ່ຫວັງທຳລາຍມ້າງເພລະບອບການເມືອງຂອງພວກເຮົາຢູ່ສະເໝີ, ຮັກສາຄວາມສາມັກຄີ, ເປັນເອກະພາບພາຍໃນ, ສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ພາຍໃນສະຫະພັນກຳມະບານກະຊວງ, ໝູ່ມະຫາຊົນ ໃຫ້ຫຼຸດລົງເທື່ອລະກ້າວ. ສາມ, ຕີລາຄາປະເມີນຜົນພະນັກງານສະມາຊິກກຳມະບານໃຫ້ເລິກເຊິ່ງ, ໂດຍຕິດພັນກັບການເປີດບັ້ນດຳເນີນຊີວິດການເມືອງ, ຕີລາຄາຄຸນນະພາບພະນັກງານສະມາຊິກກຳມະບານ, ພ້ອມທັງມີມາດຕະການເດັດຂາດຕໍ່ພະນັກງານສະມາຊິກກຳມະບານທີ່ເສຍທາດຂາດຄຸນ, ລະເມີດກົດລະບຽບຂອງພັກ, ລັດ, ຂາດຄວາມໂປ່ງໃສ, ຕ້ອງແກ້ໄຂທັນເວລາ ແລະ ເດັດຂາດຕໍ່ຜູ້ລະເມີດຕໍ່ລະບຽບຂອງພັກ ແລະ ກຳມະບານຢ່າງເຂັ້ມງວດ. ສີ່, ເພີ່ມທະວີການນຳພາຊີ້ນຳຂອງພັກ, ເສີມຂະຫຍາຍສິດເປັນເຈົ້າຂອງມະຫາຊົນ, ປະຕິບັດຫຼັກການລວມສູນປະຊາທິປະໄຕ, ມີຄວາມເປັນເອກະພາບໃນໝູ່ຄະນະ, ມີການມອບໝາຍວຽກງານໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ຂາດຕົວ. ຫ້າ, ນຳພາຊີ້ນຳຄະນະບໍລິຫານງານສະຫະພັນກຳມະບານກະຊວງ, ຄະນະກຳມະບານຮາກຖານໃນແຕ່ລະໄລຍະໃຫ້ມີແຜນການ, ແຜນງານລະອຽດໃນການຈັດຕັ້ງປະຕິບັດວຽກງານແຕ່ລະໄລຍະ, ມີການຕິດຕາມກວດກາ, ສະຫຼຸບຖອດຖອນບົດຮຽນ ແລະ ລາຍງານໃຫ້ຄະນະພັກຂັ້ນເທິງເປັນປົກກະຕິ. ຫົກ, ເອົາໃຈໃສ່ບຳລຸງຍົກລະດັບດ້ານທິດສະດີການເມືອງ ແລະ ວິຊາສະເພາະໃຫ້ແກ່ພະນັກງານນຳພາ, ຄຸ້ມຄອງພະນັກງານວິຊາການ, ສືບທອດປ່ຽນແທນໃນຕໍ່ໜ້າ ໃຫ້ມີຄວາມຮູ້ຄວາມສາມາດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່. ເຈັດ, ຊຸກຍູ້ສະມາຊິກກຳມະບານປະຕິບັດລະບອບດຳເນີນຮ່ວມຊີວິດການເມືອງໃຫ້ເປັນປົກກະຕິ ແລະ ຕໍ່ເນື່ອງ.